ສະບາຍດີລູກຄ້າ, ມື້ນີ້ຈະມາຣີວິວເຄື່ອງໃຫ້ເບິ່ງເດີ້, ມີເຄື່ອງເຂົ້າມາໃໝ່. ໂຕນີ້ຫັ້ນຈະເປັນໂຕ M3 ໂຕ M3 ໂຕອອກໃໝ່ລ່າສຸດເລີຍ. ໂຕເກົ່າຫັ້ນ ບ່ອນນີ້ຫັ້ນເຂົາເຈົ້າຈະຂຽນ 840, ໂຕໃໝ່ອອກໃໝ່ລ່າສຸດນີ້ເຂົາເຈົ້າຈະຂຽນ 890. ໂຕນີ້ເປັນໂຕລຸ້ນໃໝ່ ອອກໃໝ່ລ່າສຸດ. ກະບອກນີ້ຈະເປັນໂຕ M3, ໂຕຖັງຫັ້ນຈະໃສ່ເປັນຖັງຄາບອນ 0.5, ວາວເປັນເລັບປັບໃນ ເປັນວາວປັບໃນ. ສ່ວນກ້ອງມັນຈະໃສ່ເປັນກ້ອງ BSA, ກ້ອງ BSA ຂະໜາດຂອງກ້ອງ 4-14 ຄູນໃຫ້ 44, ແລ້ວກໍໂຕລາວຫັ້ນຈະໃສ່ເປັນລາວໂລທາມ ລາວຂອງ USA ລາວໂລທາມ ແລ້ວກໍລາວເປັນລາວ 12 ກຽວ ລາວເປັນລາວເບີ 2. ກະບອກນີ້ລາວຍາວ 60 ເຊັນ, ກະບອກນີ້ນະ ລາວຍາວສຸດລະ 60 ເຊັນນະ, ຍາວກວ່າໝູ່ເລີຍ ຍາວ 60 ເຊັນ. ເຄື່ອງເປັນເຄື່ອງມືໜຶ່ງເດີ ເຄື່ອງມືໃໝ່ໆ ປະກອບໄດ້ ມາຣີວິວໃຫ້ລູກຄ້າເບິ່ງ. ໂຕ M3 ນີ້ເຂົາເຈົ້າຈະເຮັດມາແບບວ່າມັນ ເບື້ອງນີ້ເປັນເບື້ອງຂວາ ຈະບໍ່ມີໂຕສາກ. ສ່ວນໂຕນີ້ ເບື້ອງນີ້ເປັນເບື້ອງຊ້າຍນະ ເວົ້າຜິດ. ໂຕນີ້ເປັນເບື້ອງຂວາ ມັນຈະມີ ໂຕນີ້ໃຊ້ສາກ ມັນຈະມີແຕ່ເບື້ອງດຽວ ບໍ່ຄືໂຕນີ້. ໂຕນີ້ເວົ້າເລື່ອງຄວາມແຮງນີ້ຈະແຮງກວ່າ ແຮງກວ່າ ແລ້ວກໍລາວຍາວນີ້ຈະແມ່ນໄກກວ່າ. ລາວເປັນລາວເບີ 2 ເດ້ ຍິງລູກເບີ 2 ລູກຕອກລູກສະຫຼັດກໍໄດ້ເບິດ. ສ່ວນບ່ອນນີ້ເປັນບ່ອນໃສ່ແມັກ ເອົາແມັກ ເອົາໂມ່ມາໃສ່ຕົວນີ້. ໂມ່ມັນເປັນໂມ່ທີ່ 13 ລູກ ເປັນໂມ່ໃຫຍ່ ແລ້ວກໍມີບ່ອນລັອກ. ໂຕນີ້ ໂຕ M3 ນີ້ບ່ອນລັອກໄກນີ້ເຂົາເຈົ້າໄດ້ເຮັດມາຄັກກວ່າໂຕນີ້. ນີ້ ໂຕນີ້ລັອກ ປົດລັອກ ລັອກ. ໂຕ M3 ນີ້ໂຕເຂັມນີ້ງາມ ວ່າເຮົາຍິງຈັກໂລ ມັນຢູ່ທາງຂ້າງນີ້ ທາງຂ້າງ. ແລ້ວກໍໂຕລາຍງານວ່າຢູ່ໃນຖັງລົມມັນມີຈັກໂລ ມັນກໍຢູ່ເບື້ອງນີ້. ໂຕນີ້ລາວຍາວ 60 ເຊັນ ແລ້ວກໍເປັນປືນທີ່ມີແມັກໃສ່ລູກເດີ ມີແມັກໃສ່ລູກ ລາວຍາວສຸດ. ໂຕນີ້ນ້ຳໜັກນີ້ຄ່ອນຂ້າງຫຼາຍໜ້ອຍໜຶ່ງ ແຕ່ວ່າປືນສັ້ນ ປືນສັ້ນແຕ່ວ່າລາວຍາວ. ຖ້າວ່າສົນໃຈກໍຕິດຕໍ່ພໍ່ຄ້າທາງ WhatsApp ໄດ້. ໂຕນີ້ລາຄາກໍຈະສູງໜ້ອຍໜຶ່ງ ໂຕນີ້ນະ ເປັນໂຕລາຄາສູງກວ່າໝູ່ຫັ້ນແຫຼະ ເປັນລຸມງານວຽກ ງານວຽກ ງານສາຍງອນ. ສ່ວນໂຕນີ້ກໍພໍ່ຄ້າກໍມາຣີວິວຫຼາຍເທື່ອແລ້ວ. ໂຕນີ້ຈະເປັນໂຕຕາຕິໂກອອກໃໝ່ລ່າສຸດເລີຍ 2026 ຕາຕິໂກອອກໃໝ່ລ່າສຸດ 2026. ຖັງຫັ້ນຈະໃສ່ເປັນຖັງຄາບອນ ແລ້ວກໍວາວຫັ້ນຈະເປັນ ໂຕນີ້ຈະເປັນວາວປັບໃນ ແລ້ວກໍກ້ອງສ່ອງຫັ້ນຈະໃສ່ເປັນກ້ອງ BSA ຄືກັນ ແລ້ວກໍຖັງລາວຈະໃສ່ເປັນລາວ TK ລາວ 12 ກຽວ. ລາວນີ້ມີຮັບປະກັນໃຫ້ລູກຄ້າ 6 ເດືອນເດີລາວນະ ແລ້ວກໍເຄື່ອງມີປາຍທາງໃຫ້. ໂຕນີ້ລາວຍາວ 50 ເຊັນເດີ ເປັນລາວເບີ 2 ຍິງໄດ້ທັງລູກຕອກ ແລ້ວກໍລູກສະຫຼັດ. ກະບອກນີ້ກໍຈະມີແມັກໃສ່ລູກຄືກັນ ແມັກໃສ່ໄດ້ 11 ລູກ. ແລ້ວກໍເບື້ອງນີ້ເປັນເບື້ອງຊ້າຍ ເບື້ອງນີ້ເບື້ອງຂວາ. ມັນຈະມີທັງເບື້ອງຊ້າຍເບື້ອງຂວາ ແລ້ວກໍໂຕຕາຕິໂກນີ້ ທາງທ້າຍນີ້ຈະພັບໄດ້ດຶງໄດ້ເດ້ ໂຕນີ້ ທາງທ້າຍນີ້ສາມາດພັບໄດ້ ດຶງ ແລ້ວກໍປ່ອຍມັນຈະຄ້າງໄດ້ເລີຍ. ແລ້ວກໍບີບໂຕນີ້ ປຸ້ນ ບີບພັບ. ໂຕນີ້ລາວ 50 ເຊັນເດີ ໂຕນີ້ນະ ລາວຍາວສຸດ 50 ເຊັນ ລາວສັ້ນ 40. ປຸ່ມສີແດງນີ້ຈະເປັນປຸ່ມລັອກຕົວໄກ. ລອກໄກ. ຕົວນີ້ກໍລາຄາພໍດີງາມ ຕົວນີ້ນະ ລູກຄ້າສົນໃຈກໍຕິດຕໍ່ມາທາງເບີວັອດແອັບ. ຕົວຕາຕິໂກນີ້ນ້ຳໜັກເບົາເດີ ຕົວນີ້ນະ ນ້ຳໜັກປືນເບົາ ບໍ່ໄດ້ໜັກນີ້ນະ. ຕົວນີ້ນີ້ບໍ່ຮອດ 4 ໂລ ຕົວນີ້ນະ 3 ໂລປາຍ. ປືນປະມານ 3 ໂລປາຍນີ້ພໍດີ ພໍດີ ນ້ຳໜັກພໍດີ ໂອເຄ. ເບົາກວ່ານີ້ກໍບໍ່ຄັກນະ. ສ່ວນຕົວນີ້ກໍຈະເປັນຕາຕິໂກຄືກັນ ກະບອກນີ້ນະ ແຕ່ວ່າມັນຕ່າງໂຕກ້ອງສ່ອງ ກ້ອງເປັນກ້ອງໂມສໂຄ ກະບອກ. ມີບາງຄົນລູກຄ້າເຂົາເຈົ້າມັກກ້ອງນີ້ເດ້ ກ້ອງນີ້ເຂົາເຈົ້າມັກເອົາກ້ອງຕົວນີ້ໄປປ່ຽນໃສ່ກະບອກນີ້ ລາຄາກໍຈະຖືກລົງໜ້ອຍໜຶ່ງ. ຖັງເປັນຖັງອາລູ ຖັງອາລູ 0.42 ເປັນຕົວກາງ 0.42 ນະ. ວາວເປັນແລັບ ເປັນວາວ ເປັນວາວເຊັດພັນ ວາວເປັນວາວປັບໃນ ວາວຜິດນະ ໂທດ ວາວເປັນວາວປັບໃນ. ແລ້ວກໍສ່ວນລາວຫັ້ນກໍຈະໃສ່ເປັນລາວ ກໍຈະມີຫຼາຍລຸ້ນລາວແຫຼະ ຕາມທີ່ພໍ່ຄ້າຣີວິວໃຫ້ນະ. ລາວຫັ້ນຈະໃສ່ ດຽວນີ້ຈະໃສ່ເປັນລາວທີເຄຮົງກົງ ຍາວ 50 ເຊັນ ລາວ 12 ກຽວ ເປັນລາວເບີ 2 ມີຮັບປະກັນໃຫ້ລູກຄ້າ 6 ເດືອນ ແລ້ວກໍເຄື່ອງມີປາຍທາງພ້ອມນະ. ຕາຕິໂກໃສ່ຖັງອາລູກັບກ້ອງໂມສໂຄ ໝາຍຄວາມວ່າຖັງທຳມະດາກັບກ້ອງທຳມະດານະ. ຕົວນີ້ກໍຈະມີແມັກໃສ່ລູກຄືກັນ ແມັກໃສ່ໄດ້ 11 ລູກ ຕົວນີ້ນະ. ສອງກະບອກນີ້ກໍຄືດຽວເລີຍ ຕ່າງແຕ່ກ້ອງກັບຖັງ ສອງກະບອກນີ້. ຕົວນີ້ນີ້ຕ່າງ ຕົວນີ້ລາຄາຈະສູງກວ່າສອງກະບອກນີ້ເດີ້. ແຕ່ລູກຄ້າສົນໃຈຢາກໄດ້ກະບອກໃດກໍຕິດຕໍ່ຫາພໍ່ຄ້າທາງວັອດແອັບໄດ້ ສອບຖາມມີຫຍັງກໍມີແຕ່ຕິດຕໍ່ມາໃຫ້. ຊ່ວງນີ້ລູກປືນກັບກ້ອງຊູມມີຫຍັງກໍມີປົກກະຕິເດີ້ ລູກຄ້າສົນໃຈກໍຕິດຕໍ່ມາ ເຄື່ອງມີປາຍທາງໃຫ້.